ລັດຖະມົນຕີກະຊວງການຕ່າງປະເທດ ສຳເລັດການຢ້ຽມຢາມສະຫະພັນຣັດເຊຍ. ຂ່າວສານຕ່າງປະເທດລາວ ລາຍງານໃຫ້ຮູ້ວ່າ ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານ ເຊີເກ ລາວາລົບ ລັດຖະມົນຕີກະຊວງການຕ່າງປະເທດແຫ່ງ ສ ຣັດເຊຍ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງຢ້ຽມຢາມ ສ ຣັດເຊຍ ຢ່າງເປັນທາງການ ໃນລະຫວ່າງວັນທີ 24 ເຖິງ 27 ມິຖຸນາ 2025 ເພື່ອສືບຕໍ່ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດໃຫ້ໄດ້ຮັບການພັດທະນາຍິ່ງຂຶ້ນ. ໃນວັນທີ 26 ມິຖຸນາ 2025 ຜ່ານມານີ້, ທ່ານ ທອງສະຫວັນ ພົມວິຫານ ພ້ອມດ້ວຍຄະນະ ໄດ້ພົບປະສອງຝ່າຍກັບທ່ານ ເຊີເກ ລາວາລົບ ລັດຖະມົນຕີກະຊວງການຕ່າງປະເທດແຫ່ງ ສ ຣັດເຊຍ, ຊຶ່ງເປັນການຢ້ຽມຢາມ ສ ຣັດເຊຍ ຄັ້ງທຳອິດ ພາຍຫຼັງໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງເປັນລັດຖະມົນຕີຕ່າງປະເທດແຫ່ງ ສປປ ລາວ. ການພົບປະຄັ້ງນີ້ ຖືເປັນນິມິດໝາຍອັນດີໃນການຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອອັນດີງາມລະຫວ່າງລາວ ແລະ ຣັດເຊຍ ໃຫ້ສືບຕໍ່ແໜ້ນແຟ້ນຍິ່ງຂຶ້ນບົນພື້ນຖານການເປັນຄູ່ຮ່ວມມືຍຸດທະສາດດ້ານຄວາມໝັ້ນຄົງໃນຂົງເຂດອາຊີປາຊີຟິກ. ສອງຝ່າຍໄດ້ທົບທວນຄືນ ແລະ ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງປະເທດ ທັງໃນຂອບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍໃນໄລຍະຜ່ານມາ, ເຊິ່ງໄດ້ເພີ່ມທະວີຮັດແໜ້ນຢ່າງຕໍ່ເນື່ອງບົນພື້ນຖານຄວາມເຂົ້າອົກເຂົ້າໃຈ ແລະ ການຊ່ວຍເຫຼືອເຊິ່ງກັນແລະກັນ, ການພົວພັນມິດຕະພາບ ແລະ ການຮ່ວມມືອັນເປັນມູນເຊື້ອມາແຕ່ດົນນານ. ບົນຈິດໃຈດັ່ງກ່າວ, ສອງຝ່າຍໄດ້ເຫັນດີໃຫ້ເພີ່ມທະວີການພົວພັນສອງຝ່າຍໃນຫຼາຍຂົງເຂດໃນອະນາຄົດ ເຊັ່ນ ການຮ່ວມມືດ້ານເສດຖະກິດການຄ້າ, ການລົງທຶນ, ພະລັງງານ, ການສຶກສາ, ການທະຫານ, ວັດທະນະທຳ, ການທ່ອງທ່ຽວ ແລະ ອື່ນທີ່ສອງຝ່າຍມີທ່າແຮງເພື່ອຜົນປະໂຫຍດຮ່ວມກັນ. ໃນຂອບການພົວພັນຫຼາຍຝ່າຍ, ສປປ ລາວ ແລະ ສ ຣັດເຊຍ ໄດ້ຕີລາຄາສູງ ແລະ ສືບຕໍ່ຮ່ວມມືກັນ, ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ ເພື່ອຮັບປະກັນການສົ່ງເສີມສັນຕິພາບ, ສະຖຽນລະພາບໃນທົ່ວໂລກ. ໃນຕອນທ້າຍ, ທ່ານລັດຖະມົນຕີໄດ້ຕາງໜ້າໃຫ້ລັດຖະບານລາວສະແດງຄວາມຊົມເຊີຍຕໍ່ລັດຖະບານ ແລະ ປະຊາຊົນຣັດເຊຍ ທີ່ປະສົບຜົນສຳເລັດຢ່າງຈົບງາມໃນການເລີ່ມສະຫຼອງວັນມະຫາສົງຄາມຄົບຮອບ 80 ປີ ແຫ່ງໄຊຊະນະປົກປ້ອງປິຕຸພູມຂອງສະຫະພາບໂຊວຽດໃນວັນທີ 9 ພຶດສະພາ 2025 ຜ່ານມາ. ພ້ອມນັ້ນ, ທ່ານຍັງໄດ້ຢືນຢັນວ່າໃນໄລຍະທ້າຍປີ 2025 ນີ້, ສປປ ລາວ ແລະ ສ ຣັດເຊຍ ຈະໄດ້ສືບຕໍ່ຈັດກິດຈະກຳຮ່ວມກັນເພື່ອສະເຫຼີມສະຫຼອງຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນການທູດລາວ-ຣັດເຊຍ ແລະ ຄົບຮອບ 60 ປີແຫ່ງການສ້າງຕັ້ງສະມາຄົມມິດຕະພາບລາວ-ຣັດເຊຍ. ຕາມການວິເຄາະເບິ່ງແລ້ວ, ຈາກການພົວພັນອັນສະໜິດສົມສະເໝີຕົ້ນສະເໝີປາຍ ຈາກອະດີດເຖິງປັດຈຸບັນລະຫວ່າງ ສປປ ລາວ ແລະ ສ ຣັດເຊຍ ທີ່ມີມູນເຊື້ອອັນດີງາມ ແລະ ອົງອາດກ້າຫານຮ່ວມກັນ. ໃນອະນາຄົດບໍ່ແນ່ ຣັດເຊຍອາດຈະສະໜັບສະໜູນ S-300 ຂີປະນາວຸດປ້ອງກັນໄພທາງອາກາດຂອງຣັດເຊຍ, ຍົນສູ້ຮົບແບບ Su-34 ແລະ ລາວອາດໄດ້ສິດທິພິເສດໃນການຈັດຊື້, ຈັດສົ່ງນ້ຳມັນລາຄາຖືກຈາກຣັດເຊຍ. ຖ້າຫາກໄດ້ອາວຸດທີ່ກ່າວມານີ້ນັ້ນ, ແນ່ນອນມັນຈະເຮັດໃຫ້ກອງທັບລາວມີຂ້ຽວເລັບຂຶ້ນສັກໄຊ, ເປັນກອງທັບທີ່ມີຄວາມທັນສະໄໝຂຶ້ນຕື່ມ ແລະ ນ້ຳມັນລາຄາຖືກກໍຈະເຮັດໃຫ້ປະຊາຊົນລາວປະຢັດຄ່າໃຊ້ຈ່າຍ, ຫຼຸດຜ່ອນແບ່ງເບົາເງິນໃນກະເປົາໃນບັນຊີ, ຊີວິດກໍຈະຄ່ອຍໆດີຂຶ້ນ. ຂໍ້ຍ່ອມ, ຣັດເຊຍອາດຈະສະໜັບສະໜູນ S-300 ຂີປະນາວຸດປ້ອງກັນໄພທາງອາກາດຂອງຣັດເຊຍ, ຍົນສູ້ຮົບແບບ Su-34 ແລະ ລາວອາດໄດ້ສິດທິພິເສດໃນການຈັດຊື້, ຈັດສົ່ງນ້ຳມັນລາຄາຖືກຈາກຣັດເຊຍ. ນີ້ເປັນພຽງການວິເຄາະເອົາເອງເທົ່ານັ້ນ, ມາລໍນຳກັນວ່າລາວຈະໄດ້ແບບກ່າວມານີ້ແທ້ຫຼືບໍ່.